ແກງໜໍ່ໄມ້ຍົວໆ ແຊບໆ ມື້ນີ້. ຕຳບັກຫຸ່ງ ມື້ນີ້ນະ ຕຳບັກຫຸ່ງແກງໜໍ່ໄມ້ ແກງໜໍ່ໄມ້ຍົວໆ. ສະບາຍດີ ສະບາຍດີ ສະບາຍດີ. ມາກິນເຂົ້າສວຍມື້ນີ້ ເຂົ້າສວຍວັນອາທິດ ວັນພັກຜ່ອນ. ແກງໜໍ່ໄມ້ ຕຳບັກຫຸ່ງກັບເຂົ້າປຸ້ນ ປຸ້ນເສັ້ນນ້ອຍໆ. ມາ ມາ ເອົາບ່ວງ ຢ່າ ໃສ່ມື ໃສ່ມື. ແຊບ ເຫັດຫູໜູ. ແກງໜໍ່ໄມ້ໃສ່ອັນດຸກຂ້າງນຳ. ໄປເອົາບ່ວງນີ້ກ່ອນ ເພາະຢາກສົດນ້ຳມັນ. ເອົາບ່ວງກ່ອນເນາະ. ມາລະ ມາລະ ມາ ຕຳບັກຫຸ່ງ. ແຊບ. ແກ່ ໂທດເດີ ມັນແກ່. ຕ້ອງກິນແຕ່ເປືອກມັນອັນນີ້. ກັດຊະຄຳໃຫຍ່ເລີຍ. ໂຕນີ້ເອົາໃໝ່ ຕຳບັກຫຸ່ງໃໝ່. ພໍດີກິນ. ແກງໜໍ່ໄມ້ແຊບ ແຊບ. ຊຸບເອົາແດ່ ໜໍ່ໄມ້ກະປ໋ອງບໍ່? ຢູ່ຮອນແລນມັນມີແຕ່ກະປ໋ອງ ມັນບໍ່ມີສົດ. ເຮືອນຢູ່ລາວແຫຼະ ເຂົ້າໄປຕັດເອົາຢູ່ກໍເຮືອນເລີຍ. ຢູ່ອະ. ໃສ່ຜັກສະແງງໄວ້ດົນໂພດ ມັນນັ້ນ ຕົ້ມດົນ ຜັກສະແງງມັນປ່ຽນສີ. ແຊບ ສອຍຄຳໃຫຍ່ໆເລີຍ. ໃສ່ໝາກອຶນຳ ໝາກອຶຢູ່ນີ້ບໍ່ແຊບ. ໝາກອຶຢູ່ບ້ານເຮົາຫັ້ນຫວານມັນ ແຕ່ອັນນີ້ມັນເປັນຈາງໆ ຈັ່ງໃດບຸ. ບ້ານເຮົາໂຕບັກອຶທີ່ວ່າໂຕເປັນກະຕູດກະຕີດນະ ແຊບ. ອັນນີ້ເປັນໝາກອຶເປືອກກ້ຽງຫັ້ນນະ ເປືອກມັນ ມົນ ອີ່ຫຍັງເກາະ ເຫຼື້ອມໆນະ. ມັນບໍ່ມັນ ມັນບໍ່ມັນ ແລ້ວມັນເປັນຈາງໆ ຈັ່ງໃດບຸລະ ບໍ່ຄືບັກອຶຢູ່ລາວ. ແຊບ. ສຽງລົດລາງມາ ຢາກນັ້ນໜ້ອຍໜຶ່ງ. ມັນຫຍັງວະ? ກະດູກວະ? ເສດກະດູກ. ເສດກະດູກ ເພາະວ່າເອົາກະດູກຂ້າງແກງໃສ່ນຳ. ມັກເຮັດຕອນໃຫຍ່ໆ. ເຂືອກະເບິດລະ ດຽວໄປຊື້ໃໝ່ກ່ອນ. ແຊບ. ແຊບອີ່ຫຼີ. ຢູ່ໆ ມາ ຄຳສຸດທ້າຍ ເພາະວ່າເວລາມັນຊິຫຼາຍ. ເອົາແຄ່ 9 ນາທີ 10 ນາທີ. ສົດແກງໜໍ່ໄມ້ເປັນຄຳສຸດທ້າຍ. ຂອບໃຈທຸກຄົນເດີທີ່ເຂົ້າມາຮັບຊົມ. ຝາກກົດຕິດຕາມ ກົດ Subscribe ຫຼືວ່າກົດກະດິ່ງ ດິ່ງໆໆໆ ໃຫ້ແດ່ເດີເຈົ້າ. ຂອບໃຈຫຼາຍໆ.